ອ້ ເຄືນີ້ມີສາມໜ່ວຍ. ໂອ້ ໝາກເຕົ້າໄດ໋ນີ້. ໂອ້ ໜ່ວຍໃຫຍ່ແຮງທຸກຄົນ. ໂອ້ ໃຫຍ່ແຮງເດ້ທຸກຄົນນີ້. ປາດໂທ ອາໂລ ປາຕິໂທ ຄືວ່າມາໃຫຍ່ພິລຶກພິລົງ. ລ້ຽງເປັດ ລ້ຽງໄກ່ ລ້ຽງງົວເນາະທຸກຄົນເນາະ. ຖືວ່າເປັນເສດຖະກິດພໍພຽງ ບໍ່ສັນຫາສິ່ງອີ່ຫຍັງມາກມາຍກ່າຍກອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນທີ່ໃຫ້ກຽດຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສອງ Channel ເຊັ່ນເກົ່າເຊັ່ນເຄີຍເດີ. ຄລິບນີ້ກໍບ່າວສອງຈະພາທຸກຄົນເກັບເອົາຂອງແນວກິນເນາະ ຈະເປັນໝາກເຕົ້າ ໝາກເຕົ້າຢູ່ສວນເນາະ. ດຽວບ່າວສອງຈະພາທຸກຄົນໄປເກັບໝາກເຕົ້ານຳກັນເລີຍທຸກຄົນ. ກ່ອນອື່ນກ່ອນເຂົ້າຊົມກໍບ່າວສອງຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວສອງ Channel ແດ່ເດີ. ໄປທຸກຄົນ ບ່າວສອງຈະພາພີ່ພານ້ອງໄປເກັບເອົາຂອງແນວກິນ ຫຼືວ່າເປັນໝາກເຕົ້າ. ອັນນີ້ຈະເປັນນາເຫີມເນາະ ນາຮ້າງເນາະ ບໍ່ເຮັດແລ້ວກະປ່ອຍໂຕງົວເນາະ. ນາເຫີມ ນາຮ້າງນີ້ກໍມີນ້ຳ ເໝາະສຳລັບງົວທີ່ກິນຫຍ້າ ແລ້ວກໍແດດຮ້ອນໆ ແລ້ວກໍງົວກໍຈະມາກິນນ້ຳເນາະ ອາໄສກິນນ້ຳໄປພ້ອມເນາະທຸກຄົນເນາະ. ຢູ່ບ້ານສວນເດີ ອີ່ພໍ່ກໍຈະນອນສວນ ແລ້ວກໍລ້ຽງເປັດ ລ້ຽງໄກ່ ລ້ຽງງົວເນາະທຸກຄົນເນາະ. ຖືວ່າເປັນເສດຖະກິດພໍພຽງ ບໍ່ມີຫຼວງມີຫຼາຍກໍພໍມີຢູ່ມີກິນ ກໍພໍມີຄວາມສຸກເນາະທຸກຄົນເນາະ. ຊີວິດຄົນເຮົາກໍບໍ່ສັນຫາສິ່ງອີ່ຫຍັງມາກມາຍກ່າຍກອງເນາະ ແຕ່ວ່າມີກິນມີຢູ່ມີໃຊ້ແລ້ວກໍພຽງພໍ ແບບນີ້ກໍມີຄວາມສຸກແລ້ວເນາະທຸກຄົນເນາະ. ດົນໆເນາະ ໄດ້ຍິນສຽງນ້ຳຍ້ອຍນ້ຳໄຫຼ ຈິກໆຈອກໆ ກໍມັນຈະເຮັດໃຫ້ເຮົານີ້ມີ ຄ່ອນຂ້າງທີ່ມີຄວາມຮູ້ສຶກດີຫັ້ນນະທຸກຄົນ. ຢ້ຽມບ້ານ ດົນໆມາຢ້ຽມບ້ານເທື່ອໜຶ່ງ ແລ້ວກໍມາຊອກຫາແນວກິນຫັ້ນນະ ແລ້ວກໍຕອນແລງກໍຊິໄດ້ກັບໄປສວນຢາງຕໍ່ເນາະທຸກຄົນເນາະ. ໂອ້ ຊິເຂົ້າໄປທາງໃດເນາະ? ອັນນີ້ກໍຈະເປັນສວນຢາງພາລາ ສວນນ້ອຍໆເລັກໆຂອງນ້ອງຊາຍເນາະ ແຕ່ວ່າບ່າວສອງນີ້ບໍ່ມີສວນຢາງເດ້ ແຕ່ກໍຢາກເຮັດຢູ່ເນາະ ເພາະວ່າສິ່ງສົມສ້າງ ຫຼືວ່າສິ່ງທີ່ເປັນດິນດອນຕອນຫຍ້າກໍພໍ ກໍຍັງບໍ່ໄດ້ບິດແບ່ງ ບໍ່ໄດ້ແບ່ງປັນເທື່ອເນາະ ແຕ່ວ່າເຮົາກໍບໍ່ຮູ້ວ່າຊິມີການປຸກສ້າງທາງດ້ານການປູກ ການຝັງຫຼືບໍ່ເນາະ. ໂອເຄ ຈະບໍ່ເວົ້າຫຼາຍຢາຍຫ່າງເນາະ ເຮົາໄປເກັບໝາກເຕົ້າ ໝາກອັນຂອງແນວກິນກ່ອນຫັ້ນນາເນາະທຸກຄົນເນາະ. ອ້າວ ຮົ້ວນີ້ເຮັດຈັ່ງໃດວະ ຈະປີນຂ້າມໄປເລີຍບໍ່ວະ? ບໍ່ມີບ່ອນທາງເຂົ້ານະທຸກຄົນ. ຕົ້ນຢາງ ຕົ້ນຢາງເລັກໆ ພວມຫາກະປູກໃໝ່. ຢູ່ທາງໃດວະ ທີ່ນ້ອງຊາຍເຂົາວ່າມີເຄືອໝາກເຕົ້າ ໝາກແຕງ ເຄືອໝາກເຕົ້ານະ? ລາວວ່າຢູ່ກາງສວນ. ດຽວເຮົາໄປ ເຮົາໄປດູກັນວ່າເປັນຍັງໄງເນາະ ຈະຫາເຈີຫຼືໄມ່ ຈະຫາເຈີໝາກເຕົ້າກັນ ຈະຫາເຈີກັນບ້າງໄໝ? ໂອ້ ຢູ່ແຖວໃດວະ? ຂໍອະນຸຍາດເວົ້າໄທເດີເນາະ. ເພາະວ່າຄົນລາວນີ້ກໍຮັກມັກພາສາໄທເນາະ. ເຄີຍເບິ່ງທີວີລະຄອນມາແຕ່ກີ້ ຕັ້ງແຕ່ຍັງເປັນເດັກນ້ອຍຫັ້ນນະ ແລ້ວກໍເລີຍເກີດມີການແຈ້ງເກີດ ລັກມັກຮັກພາສາໄທ ແລ້ວກໍຮັກປະເທດໄທເນາະ ຄົນລາວກໍ. ຕອນນີ້ກໍຄົນລາວກໍຮັກປະເທດໄທ ຫຼືວ່າຊອບປະເທດໄທນີ້ປະມານ 90 ຫຼືວ່າເກືອບ 100 ເປີເຊັນເລີຍແຫຼະທຸກຄົນ ອັນທີ່ມັກຮັກປະເທດໄທເນາະ. ໄປໃສມາໃສກໍມັກອັນເວົ້າແຕ່ພາສາໄທຫັ້ນນະ. ແຕ່ບ່າວສອງກໍມັກຄົນໜຶ່ງເນາະ ມັກເວົ້າພາສາໄທ ແລ້ວກໍ ແຕ່ວ່າເວົ້າພາສາໄທບໍ່ຊັດບໍ່ແຈ້ງກໍ ແຕ່ບ່າວສອງກໍມັກຄົນໜຶ່ງເນາະ. ແຕ່ວ່າມັກເວົ້າໄທ. ອໍ ຢູ່ແຖວໃດເນາະ? ຮ້ອນສຸດເລີຍທຸກຄົນ. ໂອ້ ຢູ່ສວນນີ້ກໍ ເພາະວ່າໄທລາວ ລາວໄທກໍເປັນພີ່ນ້ອງກັນເນາະ ພີ່ນ້ອງໃກ້ຄຽງ ຕິດພັນກັນເນາະ ຢູ່ໃກ້ສອງຝັ່ງໂຂງກໍ ຈັ່ງໃດກໍຮັກແພງກັນເດີເນາະ ປະເທດໄທລາວ. ຕອນນີ້ນີ້ຖືວ່າລາວໄທກໍເປັນພີ່ນ້ອງກັນເນາະ. ບໍ່ຮູ້ວ່າຊິມີໝາກເຕົ້າຫຼືບໍ່ເນາະ. ນ້ອງຊາຍເຂົາວ່າມີໝາກເຕົ້ານະ ຢູ່ແຖວນີ້ ຢູ່ກາງສວນນະ ເຂົາວ່າບໍ່ເຫັນມີວ່າ ຫຼືວ່ານ້ອງຊາຍຕົວະວ່າ. ໂອ້ ຊອກໄປນຳກັນເລີຍທຸກຄົນ. ມັນຢູ່ໃສວະ ຄືໝາກເຕົ້າໝາກແຕງ. ຮ້ອນສຸດເລີຍ. ໂອ້ ບັນຍາກາດທ້ອງຟ້າ ເຫັນບໍ່ທຸກຄົນ ບໍ່ມີກ້ອນເມກສີຂາວສີເທົາເລີຍ. ແຈ່ມໃສ. ຮ້ອນແຮງສຸດເລີຍທຸກຄົນຕອນນີ້ ແລ້ວກໍຍັງໄຄມີລົມພັດມາເນາະທຸກຄົນເນາະ. ດຽວນີ້ກຳລັງຊອກຫາເຄືອໝາກເຕົ້າໝາກແຕງຢູ່ທຸກຄົນ. ນ້ອງຊາຍວ່າມີຢູ່ນະແຖວໆນີ້ເນາະທຸກຄົນເນາະ. ກຳລັງຊອກເບິ່ງເນາະວ່າຊິໄດ້ຫຼືບໍ່ ໝາກແຕງ ໝາກເຕົ້າເນາະ. ຮ້ອນແຮງເລີຍທຸກຄົນເອີຍ. ກັບມາບ້ານເນາະທຸກຄົນເນາະ. ປົກກະຕິນີ້ບ່າວສອງຢູ່ສວນຢາງ ແລ້ວກໍມື້ນີ້ຖືເປັນໂອກາດມາຢ້ຽມມາຢາມບ້ານ ແລ້ວກໍມາຊອກຫາແນວຢູ່ແນວກິນທຳມະຊາດ ທຳມະຊາດຢູ່ຕາມບ້ານສວນເນາະທຸກຄົນເນາະ. ໂອ້ ເຫັນແລ້ວ ເຫັນແລ້ວທຸກຄົນ ໝາກເຕົ້າເດີທຸກຄົນ ໝາກເຕົ້າ. ດຽວບ່າວສອງຈະໃຫ້ທຸກຄົນໄດ້ເບິ່ງເນາະ ເຄືອໝາກເຕົ້າກໍພໍມີຫຼາຍຢູ່. ນີ້ ອັນນີ້ຈະເປັນເຄືອໝາກເຕົ້າເນາະ. ໂອ້ ມີແທ້ ມີແທ້ ນີ້ ມີໜ່ວຍມັນຢູ່ນີ້ທຸກຄົນ. ມີໜ່ວຍເນາະ ໜ່ວຍນ້ອຍກໍມີ ໜ່ວຍໃຫຍ່ກໍມີ. ໂອ້ ມີຫຼາຍຢູ່ທຸກຄົນ. ນີ້ເດີ ອັນນີ້ຈະເປັນຍອດເຄືອໝາກເຕົ້າເນາະ. ນີ້ ກຳລັງໜ່ວຍ ໜ່ວຍຈູ ໜ່ວຍນ້ອຍກໍມີເນາະ ນີ້ເນາະ ໜ່ວຍນ້ອຍ. ໂອ້ ເຄືອນີ້ມີສາມໜ່ວຍ. ໂອ້ ວ້າວ ໂອ້ my god ໂອ້ ໝາກເຕົ້າໄດ໋ນີ້. ໂອ້ ໜ່ວຍໃຫຍ່ແຮງທຸກຄົນ. ວ້າໂທ້ ໂອ້ ຢູ່ໃນນີ້ມີຢູ່ປະມານ 5 ໂລ 6 ໂລນີ້ແຫຼະເນາະ. ໂອ້ ເມື່ອກີ້ບ່າວສອງຢຽບໃສ່ໄມ້ຫັກແຄະເນາະ ຄິດວ່າແມ່ນອັນຂວ້ານຂອງໝາກເຕົ້າມັນລ່ອນຊັ້ນດອກ. ໂອ້ ໃຫຍ່ແຮງເດ້ທຸກຄົນນີ້. ປາດໂທ້. ໂທ ອາໂລ ປາຕິໂທ ຄືວ່າມາໃຫຍ່ພິລຶກພິລົງ ທັງໃຫຍ່ທັງຍາວ ໂອ້ ໃຫຍ່ກະເດກກະດໍ ປາ ໂຕນີ້ນີ້ ມັນຊິແກ່ບໍ່ເນາະ ບໍ່ເປັນກິນຕິ ມັນແກ່ ຢາກໄດ້ມັນອ່ອນໆ ນຸ່ມໆ ນະ ເອົາໄປເຮັດກິນເນາະທຸກຄົນເນາະ ປາ ລັກຂະໂມຍເອົາໝາກເຕົ້າໃຫຍ່ໆ ຍາວໆ ນີ້ຂອງອີ່ພໍ່ໄປບໍ່? ແຕ່ວ່າບໍ່ຕ້ອງໃຫ້ລາວເຫັນເນາະ ແຕ່ກໍບໍ່ເປັນຫຍັງເນາະ ອີ່ພໍ່ເຂົາວ່າຢາກໄດ້ກໍໄປເບິ່ງເອົາເນາະ ປາ ໃຫຍ່ແທ້ໃຫຍ່ວ່າ ໂອ້ ໃຫຍ່ເກືອບຮອດເປັນ 2 ສອກ 2 ສອກພຸ້ນເນາະ ເບິ່ງ ບ່າວສອງຄືບເບິ່ງເນາະ 1 ຄືບ 2 ຄືບ 3 ຄືບ ອາໂລ ເກືອບຈະເຂົ້າ 4 ຄືບພຸ້ນນະທຸກຄົນ ຄວາມຍາວຂອງໝາກເຕົ້ານະ ມາເບິ່ງໂຕປານກາງກ່ອນ ນີ້ ສອງໜ່ວຍທຸກຄົນ ໂອ້ ສອງໜ່ວຍ ມີສອງໜ່ວຍທຸກຄົນນີ້ ນີ້ ໂອ້ ມີສອງໜ່ວຍພຸ້ນເດ້ນີ້ ອັນນີ້ໜ່ວຍອ່ອນ ໂອ້ ໜ່ວຍສ່ຳນີ້ພໍດີກິນ ສ່ຳກິນເລີຍ ພຸ້ນ ຢູ່ພຸ້ນກໍມີທຸກຄົນ ພຸ້ນ ຢູ່ທາງພຸ້ນກໍມີ ໂອ້ ຫຼາກຫຼາຍ ບ່າວສອງຈະຂໍອະນຸຍາດເກັບເອົາໝາກເຕົ້າກ່ອນເນາະ ເພາະວ່າແດດກໍແດດຮ້ອນແຮງເນາະ ໂທ້ ໂອ້ ບໍ່ແມ່ນປຸກໆ ມັນເນົ່າແລ້ວຫວາ ໂອ້ ຄືວ່ານຸ່ມໆ ນູນໆ ນີ້ເນາະ ມັນຊິເນົ່າກໍບໍ່ຈັກ ນີ້ ໂອ້ ຍາວເດ້ທຸກຄົນນີ້ ອັນນີ້ບໍ່ແມ່ນຫຍັງເດີ ແມ່ນໝາກເຕົ້າເດີທຸກຄົນ ເກີດມາໄມ່ເຄີຍເຫັນ ເພິ່ງເຫັນຕອນນີ້ວ່າໝາກເຕົ້າ ທຳໄມມັນໃຫຍ່ ທັງໃຫຍ່ທັງຍາວແບບນີ້ເນາະ ທຶ້ງມາກເລີຍ ເພິ່ງເຄີຍເຈີ ໂອ້ໂຫ ຕອນນີ້ບ່າວສອງໄດ້ເກັບໝາກເຕົ້າ ແລ້ວກໍເກັບຜັກຍອດໝາກເຕົ້າແລ້ວເປັນທີ່ຮຽບຮ້ອຍເນາະ ແລ້ວກໍມາເບິ່ງກັນເລີຍທຸກຄົນ ວ່າໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ແລ້ວກໍໝາກເຕົ້າມັນຊິໜ່ວຍໃຫຍ່ສ່ຳໃດ ແລ້ວກໍເຮົາເບິ່ງນຳກັນເລີຍ ຍອດຜັກມານຳເຕົ້າ ເກັບເອົາໝາກແລ້ວກໍເອົາຍອດມັນພ້ອມເລີຍ ນີ້ບ່າວສອງເກັບໝາກເຕົ້າ ປະມານຫົກໜ່ວຍເນາະທຸກຄົນເນາະ ຫົກໜ່ວຍ ແລ້ວກໍພ້ອມກັບຍອດຂອງໝາກເຕົ້າເນາະ ປະມານນີ້ເລີຍທຸກຄົນ ບ່າວສອງກໍໄດ້ອາຫານການກິນ ເອົາໄວ້ໄປກິນຢູ່ສວນເນາະທຸກຄົນເນາະ ສວນຢາງເນາະທຸກຄົນ ມື້ນີ້ກັບມາບ້ານແລ້ວກໍມາເກັບຜັກຍອດໝາກນ້ຳເຕົ້າກັບອັນໝາກນ້ຳເຕົ້າເນາະທຸກຄົນ ນີ້ທຸກຄົນ ໄດ້ຂອງກິນແລ້ວເນາະທຸກຄົນເນາະ ມີແຕ່ໜ່ວຍງາມໆ ປາດໂທ້ ຍົກບໍ່ແພ້ເລີຍ ນີ້ທຸກຄົນ ປໍ ມີແຕ່ໜ່ວຍງາມໆ ທັງນັ້ນເລີຍ ໝາກເຕົ້າເດີ ໝາກເຕົ້າ ໝາກເຕົ້າພັນຊະນິດອັນໃຈຍາວເນາະທຸກຄົນເນາະ ໝາກເຕົ້າທີ່ມັນກົມກໍມີ ແລ້ວມັນຈະມີຊະນິດຍາວກໍມີເນາະທຸກຄົນເນາະ ອັນນີ້ຈະເປັນພັນຊະນິດຍາວ ເກັບໝາກເຕົ້າກໍໄດ້ປະມານນີ້ເນາະທຸກຄົນ ໂອເຄ ສຳລັບຄລິບນີ້ກໍບ່າວສອງກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ສຳລັບຄລິບມາເກັບໝາກເຕົາກໍປະມານນີ້. ຖ້າມັກຖືກໃຈກໍຊ່ວຍກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວສອງ Channel ແດ່ເດີ ເພື່ອຈະໄດ້ມີແຮງຈິດແຮງໃຈໃນການເຮັດຄລິບຕໍ່ໆໄປເນາະ. ຄລິບນີ້ບ່າວສອງ Channel ລາທຸກຄົນໄປກ່ອນ. ສະບາຍດີ.